ສະບາຍດີ, ສຳລັບວິດີໂອນີ້ຈະມາແນະນຳວິທີການເບິ່ງຍອດເງິນທີ່ຕ້ອງຮັບສຳລັບຜູ້ຈັດການຂອງຮ້ານ ແລະ ເຈົ້າຂອງຮ້ານ. ໄປທີ່ເມນູລາຍງານຕາມລູກສອນຊີ້ບອກ ແລ້ວເລືອກສະຫຼຸບຍອດເງິນຕາມພະນັກງານ. ໃນກໍລະນີທີ່ຮ້ານຄ້າຂອງທ່ານມີຫຼາຍກວ່າໜຶ່ງຮ້ານ, ລະບົບຈະສະແດງຂໍ້ມູນໃຫ້ເລືອກຮ້ານຄ້າ, ແຕ່ຖ້າຫາກຮ້ານຄ້າຂອງທ່ານມີພຽງຮ້ານຄ້າດຽວ, ລະບົບຈະໃຫ້ເລືອກສະເພາະວັນທີເລີ່ມຕົ້ນ ແລະ ວັນທີສິ້ນສຸດ. ສາມາດເບິ່ງສະຫຼຸບຍອດເງິນຍ້ອນຫຼັງໄດ້ ໂດຍການເລືອກວັນທີທີ່ຕ້ອງການເບິ່ງ ແລ້ວກົດຄົ້ນຫາ. ລະບົບຈະສະແດງຍອດເງິນທັງໝົດ ແລະ ຍອດເງິນແຍກຕາມບຸກຄົນ, ແຍກຕາມບຸກຄົນ. ສຳລັບວິດີໂອນີ້ຂໍຈົບພຽງເທົ່ານີ້, ຂໍຂອບໃຈ.